ກອງປະຊຸມສຳມະນາກ່ຽວກັບການພັດທະນາສິນຄ້າລາວໃຫ້ເຕີບໂຕຢ່າງຍືນຍົງ. ຕິດຕາມເບິ່ງພ້ອມໆກັນ. ເຊິ່ງໃນທ້າຍອາທິດທີ່ຜ່ານມານີ້ ຢູ່ທີ່ໂຮງແຮມລາຊະວົງວັນດາວິສຕາ ນະຄອນຫຼວງວຽງຈັນ, ທາງກະຊວງອຸດສາຫະກຳ ແລະ ການຄ້າ ໄດ້ຮ່ວມກັບບໍລິສັດ PTT ລາວ ຈຳກັດ ຈັດເປັນກອງປະຊຸມສຳມະນາການພັດທະນາສິນຄ້າລາວໃຫ້ເຕີບໂຕຢ່າງຍືນຍົງ ພາຍໃຕ້ໂຄງການສຸດຍອດສິນຄ້າລາວ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີທ່ານອຸປະທູດແຫ່ງລາຊະອານາຈັກໄທປະຈຳ ສປປ ລາວ, ບັນດາທ່ານຫົວໜ້າກົມ, ຮອງຫົວໜ້າກົມ, ທີ່ປຶກສາ, ຫົວໜ້າພະແນກ, ຮອງພະແນກ, ຮອງປະທານບໍລິຫານ OR, ປະທານສະມາຄົມທຸລະກິດ, ອຳນວຍການບໍລິສັດ, ກຸ່ມຜະລິດ, ຜູ້ປະກອບການສິນຄ້າ, ນັກສຶກສາ ຈາກກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງສາທາລະນະສຸກ, ກະຊວງວັດທະນະທຳ ແລະ ການທ່ອງທ່ຽວ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ສະຖາບັນການສຶກສາ ເຂົ້າຮ່ວມທັງໝົດແມ່ນ 248 ທ່ານດ້ວຍກັນ. ສຳລັບຈຸດປະສົງຂອງກອງປະຊຸມສຳມະນາໃນຄັ້ງນີ້ກໍແມ່ນເພື່ອເປັນການສ້າງເວທີແລກປ່ຽນຄວາມຮູ້, ເປັນການສ້າງແຮງບັນດານໃຈໃຫ້ແກ່ຜູ້ປະກອບການທຸລະກິດ ແລະ ສ້າງເງື່ອນໄຂໃຫ້ແກ່ຜູ້ປະກອບການ ໂດຍໄດ້ມີໂອກາດພົບປະທຸລະກິດກ້າວໄປສູ່ການຮ່ວມມືໃນຕໍ່ໜ້າ ແລະ ການເຂົ້າເຖິງຕະຫຼາດ. ກອງປະຊຸມສຳມະນາໄດ້ມີການແລກປ່ຽນຫຼາຍບັນຫາສຳຄັນກ່ຽວກັບການພັດທະນາສິນຄ້າ, ໄດ້ຈັດສຳມະນາແລກປ່ຽນບົດຮຽນການສົ່ງເສີມ ແລະ ພັດທະນາສິນຄ້າໃຫ້ເຕີບໂຕຢ່າງຍືນຍົງ, ແລກປ່ຽນບົດຮຽນຂອງໂຄງການໄທເດັດ ການພັດທະນາສິນຄ້າຊຸມຊົນ, ເຊິ່ງມີວິທະຍາກອນຈາກກົມສົ່ງເສີມ ຈນກ ແລະ ສະມາຄົມສົ່ງເສີມ SME ລາວ, ໂຄງການໄທເດັດ ຫຼື OR ແລະ ສະຖານທູດໄທປະຈຳ ສປປ ລາວ ເຂົ້າຮ່ວມ. ໄດ້ຈັດເປັນພິທີເຊັນສັນຍາຮ່ວມມືໂຄງການຜະລິດນ້ຳໝາກກ້ຽງລາວ ເພື່ອເຂົ້າຈຳໜ່າຍໃນຮ້ານກາເຟອາເມຊອນ ລະຫວ່າງບໍລິສັດ PTT ລາວ ຈຳກັດ ແລະ ຜູ້ປະກອບການຜະລິດນ້ຳໝາກກ້ຽງ ລາວເຮົາສ໌. ພ້ອມກັນນັ້ນກໍຍັງໄດ້ຮັບຟັງການບັນຍາຍພິເສດກ່ຽວກັບບົດຮຽນຄວາມສຳເລັດຂອງໂອກາຈູ ເຊິ່ງເປັນບໍລິສັດທີ່ປູກຜັກນັ້ນເອງເນາະທ່ານຜູ້ຊົມ ແລະ ຍັງເປັນເສັ້ນທາງຈາກການປູກຜັກສູ່ຕະຫຼາດຫຼັກຊັບ ສະເໜີໂດຍປະທານເຈົ້າໜ້າທີ່ບໍລິຫານບໍລິສັດ ປູກຜັກພໍ່ຮັກແມ່ຈຳກັດມະຫາຊົນນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານ ແລະ ພາບບັນຍາກາດຂອງພິທີເຊັນສັນຍາດັ່ງກ່າວ ແລະ ກໍຍັງເປັນການຈັດການປະຊຸມເຜີຍແຜ່ກ່ຽວກັບການພັດທະນາສິນຄ້າລາວໃຫ້ເຕີບໂຕຢ່າງຍືນຍົງນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງຂໍ້ມູນຂ່າວໃນໄລຍະເບື້ອງຕົ້ນທີ່ນຳມາລາຍງານກັນ.